ຈັດໄປໄວລຸ້ນ, ໂຕນີ້ຊິເປັນໂປຣເຈັກທີ່ເຮົາຊິປັ້ນລົດຂຶ້ນມາໃໝ່ເນາະ, ຫຼັງຈາກຫ່າງຫາຍໄປເຫິງເຕີບເນາະ, ຕອນນີ້ກໍກັບມາອີກຄັ້ງໜຶ່ງເນາະ. ວ່າຊິບໍ່ປັ້ນແລ້ວ ແຕ່ວ່າຈັກເປັນແນວໃດ ໃຈມັນສັ່ງມາກໍເລີຍຈັດໄປເລີຍ. ຄລິບເຮົາກໍຊິເຮັດເປັນ EP ເດີ, ໂຕນີ້ຊິເປັນ EP 1 ເນາະ. ມາເບິ່ງກັນເລີຍວ່າ EP 1 ເຮົາຊິເຮັດຫຍັງ. ເລີ່ມແລກເຮົາກໍໄດ້ມາກັດສີກ່ອນເນາະ, ກັດສີໂຄງ ໃສ່ສີສະເປຊາມູໄລເນາະ, ເປັນນ້ຳຢາລອກສີເດີໂຕນີ້ເດີ. ນີ້ ສຳລັບພີ່ນ້ອງ FC ຫຼືວ່າໝູ່ເພື່ອນເນາະ ທີ່ເຂົ້າມາເບິ່ງຄລິບນີ້ ກໍຢ່າລືມຝາກກົດໄລກົດແຊ ແລ້ວກໍກົດຕິດຕາມໄວ້ເນາະ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໆໄປເນາະ. ຫຼັງຈາກເຮົາກັດສີແລ້ວ ເຮົາກໍຊິໄດ້ເຮັດສີເນາະ, ແຕ່ວ່າຕອນນີ້ເຮົາຍັງກັດສີຢູ່ເນາະ. ສຳລັບລົດຄັນນີ້ ເຮົາກໍຍັງບໍ່ຮູ້ວ່າເຮົາຊິເຮັດຊົງໃດ ແລ້ວກໍແຕ່ງຊົງໃດເນາະ. ໃຫ້ພີ່ນ້ອງ FC ລອງເມັ້ນມາເບິ່ງວ່າຊົງໃດທີ່ກະແສມັນມາແຮງ ເຮົາຊິເຮັດລອງເບິ່ງເນາະ. ເນື່ອງວ່າຕອນນີ້ເຮົາກໍເຮັດໄປຫຼາຍຊົງຫຼາຍສະໄຕ ແຕ່ວ່າຕອນນີ້ຍັງຄິດບໍ່ໄດ້ເລີຍວ່າຊິເຮັດຊົງໃດ ໃຫ້ພີ່ນ້ອງ FC ເມັ້ນມາລອງເບິ່ງເນາະ. ແລະກະເຮົາຊິມາບອກອີກຢ່າງໜຶ່ງເນາະ ຄືລົດທີ່ເຮົາປັ້ນຂຶ້ນມານີ້ ຄືເຮົາບໍ່ໄດ້ຂັບບໍ່ໄດ້ຂີ່ເດີ, ເຮົາປັ້ນຂຶ້ນມາດ້ວຍວ່າໃຈມັນມັກ ແລ້ວກະເອົາໄວ້ແຍງເນາະ. ຄືເຮົາຈອດໄວ້ໃນເຮືອນ ເຮົາບໍ່ໄດ້ຂີ່ບໍ່ໄດ້ຫຍັງເລີຍ. ສຳລັບລົດທີ່ເຮົາປັ້ນເນາະ ຄືເຮົາປັ້ນແບບວ່າໃຈມັນມັກຫັ້ນນະ ກໍເລີຍຈັດໄປເລີຍເນາະ. ບໍ່ຮູ້ວ່າເປັນຈັ່ງໃດເນາະ ສຳລັບໃຈຊ່າງຈັນນີ້ ເສຍເງິນບໍ່ເປັນຫຍັງ ຂໍແຕ່ໄດ້ແຕ່ງລົດເນາະ. ສ່ຳນີ້ກໍບໍ່ໄດ້ຂີ່ບໍ່ເປັນຫຍັງເນາະ, ໄດ້ແຕ່ງມາແລ້ວກໍມາແຍງ ຫຼົບໄປຫຼົບມາແລ້ວກໍແນມ ຫຼົບໄປຫຼົບມາແລ້ວກໍແນມ ກໍມີຄວາມສຸກເນາະ ສຳລັບຊີວິດຄົນເຮົາເນາະ. ຄົນອື່ນຊິເປັນຈັ່ງໃດເຮົາກໍບໍ່ຮູ້ເນາະ, ລອງພີ່ນ້ອງ FC ລອງເມັ້ນມາເບິ່ງວ່າເປັນຄືກັນກັບຊ່າງຈັນບໍ່. ຫຼັງຈາກເຮົາລອກສີແລ້ວ ເຮົາເອົານ້ຳສີດໃສ່ ໜ້າຕາອອກມາກໍຊິປະມານນີ້ເລີຍ. ສຳລັບນ້ຳຢາລອກສີ. ສຳລັບສາຍປັ້ນນີ້ພາດບໍ່ໄດ້ເນາະ, ນ້ຳຢາລອກສີເຮົາຂາຍພຽງແຕ່ປ໋ອງລະ 100,000 ກີບເນາະ. ມາຈັດ